ຊິເຮັດແບບຟີລນັກເລງໜ້ອຍໜຶ່ງ ຫາຫຼວງຫຼາຍ ເປັນໂຫດໆ ເປັນແບບຖອຍໆ. ໂອເຄ ຊີວິດຈິງບໍ່ເປັນຈັ່ງຊີ້ດອກ ຊີວິດຈິງສຸພາບ ແຕ່ມື້ນີ້ຮັບບົດບາດ. We the best. ຮັລໂຫຼ ມື້ນີ້ມາຖ່າຍວິດີໂອເນາະ ກັບໂຟໂຕ້ເຊັດເນາະ ກັບ EP 1 ລາຍການພວກເຮົາ. ມື້ນີ້ເຮົາກໍຢູ່ກັບອາເລັກຊັນເນາະ. ສະບາຍດີ ສະບາຍດີ ສະບາຍດີທຸກຄົນ. ມື້ນີ້ມາຖ່າຍແບບອີກເຊັດໜຶ່ງ ເພິ່ນວ່າຢາກໄດ້ແບບໂລໂກ້ ແຕ່ວ່າແຕ່ງໂຕແບບຈັ່ງໃດກໍໄດ້ ກໍເລີຍງົງວ່າໂລໂກ້ຈັ່ງໃດ. ອາຈານຈອກເພິ່ນພາຈັດໃຫ້ມື້ນີ້. ແມ່ນແລ້ວ ມື້ນີ້ເຮົາຊິມາລອງຖ່າຍເບິ່ງເນາະ. ມື້ນີ້ເຮົາຈັດໄຟເປັນສາມດວງ. ສາມດວງ. ດວງທີໜຶ່ງແມ່ນຢູ່ເທິງ ມີສາມດວງ ໝາຍເຖິງດວງໄຟ. ເຮົາໃຊ້ແຄນນອນຖ່າຍ. ມື້ນີ້ແມ່ນເຮົາຈະບໍ່ໄດ້ໃຊ້ແຟລັດຖ່າຍ ມັນກາງຄືນ ເຮົາໃຊ້ໄຟຫຼາຍແລ້ວມັນໜ້າຊິມັນຫັ້ນນະ. ເຫັນບໍ່ ໂຄມໄຟເຮົາມີເລືອກໄດ້ວ່າລະດັບໃດ. ເຮົາໃຊ້ລະດັບ 3 ເລີຍ ເພາະວ່ານາຍແບບເຮົາດຳເນາະ. ຕອນນີ້ເຮົາມາຖ່າຍພອດເທຣດ ເຊິ່ງທີມຫຼັກຂອງເຮົາແມ່ນ ເຮົາຢາກໃຫ້ມັນເຫັນແບບວ່າທາງຫຼັງຄືສະຕູດິໂອແດ່ນະ F ຕ່ຳໆເນາະ ເພາະວ່າເປີດຮູຮັບແສງຫຼາຍໆ ມັນຈຶ່ງບໍ່ມືດ. ຊັດເຕີສປີດກະ 20 ISO ເຮົາເອົາຫຼາຍໆແດ່ ເອົາປະມານ 400 ເອົາ ເພື່ອມັນບໍ່ມີນອຍສ໌. ມັນເຮົາກະບອກນາຍແບບເລີຍວ່າເຮົາຢາກໄດ້ທ່າໃດ. ເອົາງ່າຍໆ ທ່ານັ່ງກ່ອນເນາະ. ມື້ນີ້ອາເລັກກຽມມາຈັກທ່າ? ໂອ້ ຫຼາຍ ຈຳບໍ່ໄດ້. ຮອດ 32 ບໍ່? ຕອນນີ້ຢູ່ໃນຂັ້ນຕອນຂອງການເຊັດອັບໄຟ. ທີ່ຈິງເປົ້າໝາຍກໍແມ່ນປະມານນີ້ແຫຼະ ເອົາແບບຕາມດວງເພິ່ນວ່າ ບໍ່ແມ່ນຕາມດວງໄຟເດ້ ຕາມດວງຊະຕາ. ທີ່ຖ່າຍຮູບສະຕູດິໂອຄັກແນ່ ຊ່າງຜົມ ຊ່າງເສື້ອຜ້າ. ອັນນີ້ກໍສະຕູດິໂອເລີຍ. ອັນນີ້ກໍສະຕູດິໂອ ຕາມດວງໄງ ຍັງວ່າ ແລ້ວແຕ່ຢາກຈັດໃຫ້ເລີຍ. ໃຫ້ກູນັ່ງເຊີດຈັ່ງຊີ້ກໍບໍ່ແມ່ນຕິດບັດຕິບໍ? ກູກໍຢາກໂພສເຊັກຊັນຈັ່ງຊີ້ ບໍ່ຊັ້ນກໍໃຫ້ກູນັ່ງບ່ອນນີ້ບໍ? ມຶງໂພສຈັ່ງໃດກໍໄດ້ ແຕ່ຕັ້ງໃຫ້ງາມ. ໂອ້ໂຫ ເລເວລຄວາມສູງເທົ່າເກົ່າຊີ້ ແມ່ນບໍ່? ກໍໄດ້ຢູ່. ມັນຄືຊິເປັນຍໍຂາຂຶ້ນມາ. ເຮົາຊິມາຖ່າຍແບບອື່ນ ປ່ຽນ ເຊັດກູນັ່ງຊື່ໆ ຊິວ່າ ເພິ່ນກໍປ່ຽນທ່າ ປ່ຽນທ່າ. ຖາມວ່າກູໄດ້ຈັກໂພສແລ້ວບໍ່? ຍັງ. ເປົ່າ. ມື້ນີ້ເຮົາຊິມາປ່ຽນຮູບແບບການຖ່າຍຕື່ມເນາະ. ເຮົາໃຊ້ອັນ ເອົາແຟລັດຊອບບັອກເຮົາລົງມາລຸ່ມ ເພື່ອມັນຊິໄດ້ຖ່າຍ. ມື້ນີ້ເຮົາຊິມາຖ່າຍເຊັດສຸດທ້າຍຂອງມື້ນີ້ເນາະ. ມື້ນີ້ເຊັດສຸດທ້າຍມັນເຊັດຈັ່ງໃດ? ເຊັດແບບຟີລນັກເລງໜ້ອຍໜຶ່ງ ຫາຫຼວງຫຼາຍ ເປັນໂຫດໆ ເປັນແບບຖອຍໆ. ໂອເຄ ຊີວິດຈິງບໍ່ເປັນຈັ່ງຊີ້ດອກ ຊີວິດຈິງສຸພາບ ແຕ່ມື້ນີ້ຮັບບົດບາດ. ເຊິ່ງເຮົາຊິເຊັດໄຟແບບ ເຮົາເຊັດໄຟທາງເທິງເປັນສີສົ້ມນະ ອັນນີ້ກັບສີຂາວ ແຕ່ເຮົາບໍ່ເປີດແຟລັດເນາະ ໜ້າມັນຊິມັນ. ຖ້າຈັບ ກວນຄືບໍ່ງາມ ຄືທີ່ອີກດອກ ຍັງມານີ້ນະ ຍັງມາອີກ. ອັນນີ້ກໍເປີດວ່າຕອນນັ້ນ ບໍ່ຮູ້ ຍັງມານີ້. ຄວາມໝາຍວ່າບໍ່ໄດ້ໃຫ້ເຫັນໜ້າແຈ້ງ ແຕ່ຄວາມໝາຍວ່າເນັ້ນຄວາມອາດ. I'm losing it. ຂອງກູເປັນຮູບເດີ ບໍ່ວິດີໂອເດີ. ເອົາ ຜົມເຮັດວິດີໂອ ຜົມເຮັດເປັນ. ໂອເຄ ໃຜຢາກມາຖ່າຍຮູບແລ້ວຕິດຕໍ່ພວກເຮົາເລີຍເນາະ ຖ່າຍຮູບຟຣີເນາະ. ຮັບສະເພາະຄົນໜ້າຕາດີເທົ່ານັ້ນເນາະ. ໂອເຄ ຂອບໃຈ ບາຍບາຍ. ດຽວຕິດຕາມເບິ່ງເປັນຈັ່ງໃດ.